ເກມໄດ້ເລີ່ມຂຶ້ນແລ້ວນະເຈົ້າ ລະຫວ່າງ WYG ນາຄາ ກັບ Evergrande ທີມຈາກ ສປ ຈີນ. ຢູ່ທີ່ບອສ ຢູ່ທີ່ແບັງ Evergrande ຍັງໄດ້ຢູ່ ເບີ 8 ສົ່ງຂ້າມ ວ່າຈະລອງຍິງເບິ່ງເນາະ ແຕ່ອອກຫຼັງໄປ. ຢູ່ທີ່ລູ ບອສ ລູ ຄິວ 5 ສົ່ງຄືນໃຫ້ລູ ກັບມາທີ່ບອສ ສາຍຟ້າ ຈະສົ່ງໃຫ້ແບັງເນາະ ແຕ່ວ່າບໍ່ຜ່ານເບີ 10. ເບີ 4 ສົ່ງຄືນໃຫ້ເປ້ກ່ອນເນາະ. ລູສົ່ງໃຫ້ຄິວ 5 ທັນບໍ່? Evergrande ໄດ້ບານເນາະ ອອກຂ້າງໄປ. ເປັນບານທຸ່ມຂອງ Evergrande ໂຍນເຂົ້າມາ ຍັງບໍ່ຜ່ານກອງຫຼັງເຮົາ. ສະບາຍດີທ່ານຜູ້ຊົມ 2,300 ຄົນນະເຈົ້າ. ເປັນບານເຕະມຸມຂອງ Evergrande. ສົ່ງເຂົ້າມາ ວ່າຈະໃຫ້ເບີ 8 ແຕ່ຍັງບໍ່ເຖິງເນາະ. ເປັນບານໂຍນຂອງ WYG. ສາຍຟ້າເນາະ ໂຍນເຂົ້າໄປໃໝ່. ທີ່ເບີ 7 ສົ່ງຂ້າມໄປໃຫ້ເບີ 9 ໂທນ ທັນບໍ່ເນາະ? ຍັງເນາະ. ໂອ້ ຖືກສວນກັບ ອູ້ ສຽວຂະໜາດເນາະເມື່ອກີ້ນີ້ Evergrande. ທີ່ໂທນ ໂທນສົ່ງໃຫ້ອະນຸສັກ ອະນຸສັກສົ່ງໃຫ້ ຍັງຕິດຜູ້ຫຼິ້ນຂອງ Evergrande. ກັບມາຢູ່ທີ່ເບີ 8 ຢູ່ທີ່ເບີ 11 ເບີ 11 ສົ່ງເຂົ້າໄປ ເປ້ປັດອອກໄປໄດ້ເນາະ. ສາຍຟ້າສົ່ງໃຫ້ແບັງ ອອກຂ້າງໄປ ເປັນບານຂອງ Evergrande. ເບີ 11 ພະຍາຍາມຈະສົ່ງໃຫ້ເບີ 10 ເນາະ ແຕ່ຍັງບໍ່ເຖິງ. ສາຍຟ້າ ຍັງບໍ່ມີໃຜເນາະ ບຸກໜັກຕັ້ງແຕ່ຕົ້ນເລີຍເນາະ ສຳລັບ Evergrande. ເປັນບານຟາວ. ນ້ອງອະນຸສັກຈົນເຂົ້າໄປຖາມກຳມະການເນາະ ຟາວຫຍັງເນາະມື້ກີ້ນີ້. ໂອ້ມາຍກອດ ເປັນບານຟຣີຄິກອີກເນາະ ໃນການຍິງຈຸດໂທດຂອງເອເວີແກນ. ເປ້ ເປ້ ເອີຍ ເກັ່ງຫຼາຍ ສຸດຍອດ ຕົບມືໃຫ້ແລ້ວເນາະ ຍັງໜຽວແໜ້ນເນາະເປ້. ສາຍຟ້າສວນຄືນມາ ຈະມີຈັງຫວະຫຼືບໍ່? ຖືກເອເວີແກນສະກັດອອກໄປ. ສະກໍຕອນນີ້ຢູ່ທີ່ 0 ປະຕູຕໍ່ 0 ເດີເຈົ້າ. ບອສສົ່ງໃຫ້ສາຍຟ້າ ສາຍຟ້າ ຢູ່ທີ່ບອສ ໂຍນເຂົ້າໄປໃຫ້ໂທນ. ຄິວ 5 ທັນບໍ່? ຍັງທັນຢູ່ເນາະ. ຕິດເບີ 7 ຄິວ ໂອ້ ໂທນເນາະເຈົ້າ ຂໍໂທດຫຼາຍໆ ຢູ່ໄກເກີນໄປເນາະ. ຢູ່ທີ່ອະນຸສັກ ຍັງບໍ່ຜ່ານເອເວີແກນ. ທີ່ລູ ໂມ່ງໃຫ້ອະນຸສັກ ອະນຸສັກໂມ່ງໃຫ້ໂທນ ອະນຸສັກ ເບີ 8 ເອເວີແກນຕໍ່ບານກັນໄດ້ງາມຫຼາຍເນາະເຈົ້າ. ຖ້າທຽບກັບມື້ວານ ເຂົາເຈົ້າກໍມີການແກ້ເກມເຊັ່ນດຽວກັນເນາະ. ທີ່ເບີ 11 ສົ່ງໃຫ້ເບີ 29 ໂທນໄດ້ບານ ໂທນຫາຈັງຫວະຍິງ ອຸ້ຍ ສົ່ງໃຫ້ອະນຸສັກ ອະນຸສັກ ຈັ່ງໃດ ອຸ້ຍ ຂ້າມຄານໄປເນາະ ໜ້າເສຍດາຍ. ເມື່ອກີ້ນີ້ເປ້ຮັບຈຸດໂທດໄດ້ ຖືວ່າເປັນ MVP ຂອງນັດນີ້ເລີຍເນາະ. ຢູ່ທີ່ເອເວີແກນ ເບີ 11 ສາຍຟ້າເຮົາຈະທັນບໍ່? ແບັງຂຶ້ນມາຊ່ອຍເນາະ. ຕິດອະນຸສັກ ອະນຸສັກຈັ່ງໃດ? ໂອ້ ສົ່ງບານຜິດພາດໜ້ອຍໜຶ່ງເນາະ. ສວນຂຶ້ນມາອີກແລ້ວ ເອເວີແກນຍັງໄດ້ບານຢູ່ ຖືກສາຍຟ້າສະກັດອອກໄປ. ເປັນບານໂຍນຂອງເບີ 11. ຍັງຕິດເອເວີແກນ ໂອ້ຍ ໄຄແນ່ເນາະເມື່ອກີ້ນີ້. ເປັນບານເຕະມຸມຂອງເອເວີແກນ ຕົວເຕັງຈາກ ສປ ຈີນ. ເປ້ເຮົາຍັງປັດໄດ້ຢູ່. WG ວ່າຈະສວນກັບຍັງບໍ່ໄດ້ເນາະ. ດິນບານໄວ ສາຍຟ້າ ໂອ້ ຍັງບໍ່ໄດ້ເທື່ອ. ລູ ສົ່ງໃຫ້ແບັງ ແບັງກໍວ່າຈະສົ່ງໃຫ້ໂທນ ຖືກກອງຫຼັງເຂົາເຈົ້າສະກັດອອກໄປ. ອະນຸສັກ ວ່າຈະສົ່ງມາໃຫ້ສາຍຟ້າ ແຕ່ຍັງຕິດເອເວີແກນ ເອເວີແກນສວນກັບມາອີກແລ້ວ. ເບີ 10 ລົ້ມເອງເນາະອັນນັ້ນ. ສະບາຍດີທ່ານຜູ້ຊົມ 3,100 ຄົນເນາະເຈົ້າ ທີ່ເຂົ້າມາຕິດຕາມຮັບຊົມການຖ່າຍທອດສົດລາຍການແຂ່ງຂັນບານເຕະເຍົາວະຊົນ ໃບຢາງຕຽນຄັບ 2026 ເນາະເຈົ້າ ຢູ່ທີ່ນະຄອນຊຽງໄຮ້ ສປ ຈີນ. ໂທນ ຄິວ 5 ກັບຄືນໃຫ້ເປ້ ທີ່ລູ. ບອສ ແບັງ ໂອ້ຍ ອະນຸສັກ ວ່າຈັ່ງໃດ ລອງສົ່ງ ສາຍຟ້າ ເຂົ້າມືຜູ້ຮັກສາປະຕູ. WIG ນາຄາ ຫຼື ສປປ ລາວເຮົາກໍພະຍາຍາມຈະເຮັດປະຕູເຊັ່ນດຽວກັນເນາະ ມີໂອກາດບຸກຂຶ້ນມາຫຼາຍຄັ້ງ. ແດດເລີ່ມໄລ່ແລ້ວເນາະເຈົ້າ ອາກາດຮ້ອນຫຼາຍ ດຽວຖືກດັບໄປເນາະ. ຢູ່ທີ່ສາຍຟ້າ ສາຍຟ້າຍັງບໍ່ຜ່ານ ຖືກເບີ 29 ໄດ້ບານມາ ນີ້ສົ່ງເຂົ້າໄປໃນເຂດໂທດ ແຕ່ຄິວ 5 ເຮົາໂມ່ງອອກໄປໄດ້ເນາະ. ກຳມະການໃຫ້ພັກດື່ມນ້ຳ ແອດກໍຈະພັກດື່ມນ້ຳຄືກັນເນາະ. ມາເບິ່ງວ່າໂຄຊເຮົາຈະແກ້ເກມແນວໃດ. ໂຄຊໃຫຍ່ເຮົາອອກມາຄຸມເອງແລ້ວເນາະ. ເກັ່ງເນາະ ເປັນມືກ້ອງໄດ້ເດ້ນີ້ ຄິມ. ມື້ນີ້ແອດມີຜູ້ຊ່ວຍເນາະ ເອື້ອຍຂອງນ້ອງຮາລີ ຊື່ວ່ານ້ອງຄິມເນາະ ເພິ່ນມາຊ່ອຍຖ່າຍຮູບ. ສະກໍຕອນນີ້ສະເໝີກັນໄປທີ່ 0 ປະຕູຕໍ່ 0 ເຈົ້າ. ຢູ່ທີ່ຄິວ 5 ເອົ້າ ຕຳກັນແລ້ວເນາະເມື່ອກີ້ນີ້ເຈົ້າ. ສັກເປີດເຂົ້າໄປ ອອກຫຼັງໄປເນາະ ເປັນບານຂອງເອເວີແກຣນ. ໂອ້ ງາມຫຼາຍເນາະ. ເຈົ້າ ທີມເອເວີແກຣນເປັນຕົວຕຶງເລີຍເນາະ ຕົວເຕັງຂອງ ສປ ຈີນເລີຍ. ຜ່ານມາແມ່ນເພິ່ນຄອງອັນດັບທີໜຶ່ງຂອງຕາຕະລາງເລີຍເນາະເຈົ້າ. ຕັ້ງແຕ່ແຂ່ງມາເພິ່ນມີແຕ່ຊະນະ ແລະ ກໍສະເໝີເນາະ ຍັງບໍ່ທັນໄດ້ເສຍເທື່ອ. ອາດຈະເປັນຄັ້ງທຳອິດທີ່ຈະໄດ້ເສຍໃຫ້ WIG ນາຄາ ກໍເປັນໄດ້ເນາະ. ທີ່ເບີ 11 ບອສ ເອເວີແກຣນສະກັດອອກໄປ. ຄິວຫ້າສົ່ງໃຫ້ແບັງ ກັບມາທີ່ດູ ດູສົ່ງໃຫ້ສາຍຟ້າ ສາຍຟ້າເຮົາຈະສະປີດຂຶ້ນໄປໄດ້ບໍ່? ຍັງໄດ້ຢູ່ ໜ້າເສຍດາຍເນາະ. ດູຕັ້ງໃໝ່ ປ່ຽນໃຫ້ແບັງ ແບັງສົ່ງໃຫ້ໂທນ ໂທນມາທີ່ຄິວຫ້າ ໂທນ ໂທນ ຍັງບໍ່ມີໃຜຢູ່ໜ້າປະຕູເທື່ອເນາະ. ເຈົ້າ ເຮົາເຈີກັບເຂົາເຈົ້າເມື່ອວານນີ້ຕອນເຊົ້າເນາະເຈົ້າ ສະເໝີກັນໄປທີ່ 1 ປະຕູຕໍ່ 1. ຕ່າງຝ່າຍຕ່າງມີໂອກາດເນາະຕອນນີ້. ມາຮ່ວມສົ່ງແຮງເຊຍແຮງໃຈເນາະເຈົ້າ ເພື່ອສົ່ງໃຫ້ນ້ອງໆມີກຳລັງໃຈ ແລະ ເອົາຊະນະທີມເອເວີແກຣນໃຫ້ໄດ້ເນາະເຈົ້າ. ຢູ່ທີ່ລູ ຄືນໃຫ້ເປ້ ບອສ ດູ ດູວ່າຈະສົ່ງໃຫ້ໂທນ ໂທນຊິດຂ້າມໄປ ຄິວຫ້າຍັງບໍ່ໄດ້ເທື່ອເນາະ. ເຈົ້າ ນັດນີ້ແມ່ນບໍ່ງ່າຍເລີຍ. ຕ່າງຝ່າຍຕ່າງແກ້ເກມໃສ່ກັນເນາະເຈົ້າ ເພື່ອຈະມາຮັບມື. ສາຍຟ້າໂຍນເຂົ້າມາ ວ່າຈະໃຫ້ໂທນ ເບີ 9 ບັງໄວ້ໄດ້ເນາະ. ເບີ 11 ພິກມາ ໂຄ້ດເສືອເຮົາບອກນ້ອງໆເນາະ ໃຈເຢັນໆເນາະ ໃຈເຢັນໆ. ເປັນບານຂອງເອເວີແກຣນ ຢູ່ໄກເນາະ ບາງເທື່ອແອດກະແຍກບໍ່ອອກວ່າສີແດງຫຼືສີສົ້ມ ຕ້ອງຂໍໂທດຂໍອະໄພເດີເຈົ້າ ຈະພະຍາຍາມພາກໃຫ້ໄດ້ດີຂຶ້ນກວ່າເກົ່າ. ສາມາດແນະນຳເຂົ້າມາໄດ້ເດີ. ຫຼັງຈາກແລ້ວແລ້ວ ແອດຈະມາເບິ່ງຄອມເມັນອີກເທື່ອໜຶ່ງເນາະ. ຕອນນີ້ອາດຈະອ່ານບໍ່ຖ້ວນບໍ່ທັນນະເຈົ້າ ເພາະວ່າໂຟກັສກັບການຖ່າຍ. ເປສົ່ງໃຫ້ລູ ມາທີ່ຄິວ 5 ປ່ຽນໃຫ້ແບັງ ແບັງວ່າຈະສົ່ງໃຫ້ອະນຸສັກເນາະ ແຕ່ຍັງຕິດຜູ້ຫຼິ້ນຂອງເອເວີແກນ ເອເວີແກນສວນກັບມາ ຍັງບໍ່ຜ່ານກອງຫຼັງເຮົາ. ເປັນບານຟາວຂອງ WIG. ເອເວີແກນ ວ່າຈະລອງຍິງເບິ່ງເນາະ ແຕ່ອອກຫຼັງໄປ. ເປ້ ສົ່ງມາໃຫ້ສາຍຟ້າ ສາຍຟ້າໃຫ້ໂທນ ໂທນ ດູ ເບີ 11 ເບີ 11 ເບີ 11 ຍັງໄດ້ຢູ່ ຄືນໃຫ້ໝູ່. ໂອ້ ອັນຕະລາຍຫຼາຍ. ດູສົ່ງໃຫ້ແບັງ ແບັງສົ່ງຍາວຂຶ້ນມາ ຍັງບໍ່ມີໃຜເນາະ. ໂທນ ໂທນນີ້ວ່າຈັ່ງໃດນະມື້ນີ້? ອະນຸສັກ ເບີ 9 ບັງອອກໄປ. ອະນຸສັກ ຄິວ 5 ວ່າຈະສົ່ງໃຫ້ສາຍຟ້າເນາະ ແຕ່ວ່າຕິດເອເວີແກນ ຢູ່ທີ່ບອສ ແບັງ ທີ່ລູ ນ້ອງໆເຮົາກໍກຳລັງຫາຈັງຫວະຢູ່ເນາະເຈົ້າ ເພາະວ່າເພິ່ນກໍຖືວ່າລົງມາຕ້ານຫຼາຍເຕີບ ບໍ່ຢາກເສຍປະຕູເນາະເຈົ້າ. ເປ້ຂຶ້ນມາ ໂອ້ ສົ່ງຍາວໄປເນາະ. ເປັນບານຂອງເອເວີແກນ. ສາຍຟ້າຈະລອງຈັບເບິ່ງເນາະ ຍັງບໍ່ທັນເນາະ ໄລ່ບານ ຢູ່ທີ່ເບີ 8 ເບີ 8 ຄືນໃຫ້ຜູ້ຮັກສາປະຕູ ສົ່ງຍາວຂຶ້ນມາ ເອເວີແກນຍັງໄດ້ຢູ່. ເອເວີແກນມື້ນີ້ຖືວ່າຕໍ່ບານໄດ້ດີເລີຍນະເຈົ້າ. ເບີ 11 ແບ່ງຍັງ ໂອ້ ເປັນບານຟາວໄປເນາະ ຂອງ WIG. ເປສົ່ງສັນຍານໃຫ້ໝູ່ເນາະ ຊ້າຍຂວາ ຊ້າຍຂວາ. ເອເວີແກນເປີດເຂົ້າໄປ. ໝົດເວລາໃນຕັ້ງທີໜຶ່ງ ສະເໝີກັນໄປທີ່ 0 ປະຕູຕໍ່ 0 ນະເຈົ້າ ລະຫວ່າງ ສປປ ລາວເຮົາ WIG ນາຄາ ກັບທີມເອເວີແກນ ຕົວເຕັງຈາກ ສປ ຈີນ. ຮອບຮອງຊະນະເລີດນີ້ຖືວ່າບໍ່ງ່າຍເລີຍນະເຈົ້າ. ຂໍໃຫ້ນ້ອງໆເຮົາກັບມາໄດ້ເນາະ ໃນຕັ້ງທີສອງ. ຕັ້ງທຳອິດອາດຈະເບິ່ງການຫຼິ້ນກ່ອນເນາະ ວ່າຈະໄປໃນທິດທາງໃດ. ໂຄ້ດເຮົາຕ້ອງແກ້ເກມໄດ້ຢູ່ແລ້ວເນາະ. ເຈົ້າ ອີກເທື່ອໜຶ່ງເນາະ ແອດຂໍສະແດງຄວາມຂອບໃຈມາຍັງທ່ານ ບອບ ແຮນສັນ ແລະ ທ່ານນາງ ສວນນະເຈົ້າ ຫຼື ມາດາມ ສວນ ພ້ອມດ້ວຍຄອບຄົວ ທີ່ໄດ້ສະໜັບສະໜູນປີ້ຍົນໄປກັບວຽງຈັນ ຊຽງໄຮ້ ວຽງຈັນ ເປັນຈຳນວນເງິນ 10,000 ເອີໂຣເນາະເຈົ້າ ເພື່ອໃຫ້ທັບນາຄາ ຮຸ່ນອາຍຸບໍ່ເກີນ 11 ປີ ລວມດ້ວຍສະຕາຟ ໂຄ້ດ ທັງໝົດ 22 ຄົນ ເພື່ອມາແຂ່ງຂັນໃນລາຍການຄັ້ງນີ້. ຄອບຄົວເພິ່ນກໍໜ້າຮັກເນາະເຈົ້າ ມາຈາກໂປຣຕຸເກດເລີຍ. ແລ້ວຕອນນ້ອງໆເຮົາ U13 ໄປແຂ່ງໄອເບີຄັບເນາະ ທ່ານ ບອບ ແຮນສັນ ແລະ ມາດາມ ສວນເນາະເຈົ້າ ພ້ອມດ້ວຍຄອບຄົວໄດ້ກະກຽມອາຫານລາວເນາະເຈົ້າ. ຮູ້ວ່ານ້ອງໆເຮົາຄິດຮອດເຂົ້າໜຽວເນາະ ຕຳໝາກຫຸ່ງເນາະ ເພິ່ນໄດ້ເຮັດມາໃຫ້ຫຼາຍຄັ້ງຫຼາຍຄາວເລີຍນະເຈົ້າ ເພື່ອເປັນກຳລັງໃຈໃຫ້ກັບນ້ອງໆ. ໂອ້ ເວົ້າເຖິງຕຳໝາກຫຸ່ງນະເຈົ້າ ເມື່ອວານນີ້ເນາະເຈົ້າ ທາງກົງສຸນໃຫຍ່ແຫ່ງ ສປປ ລາວ ປະຈຳນະຄອນຊຽງໄຮ້ ສປ ຈີນນະເຈົ້າ ທ່ານນາງ ວິດາວອນ ແກ້ວບຸນຄົງ ກົງສຸນໃຫຍ່ແຫ່ງ ສປປ ລາວ ປະຈຳນະຄອນຊຽງໄຮ້ນະເຈົ້າ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະເຈົ້າ ເພິ່ນໄດ້ກະກຽມເຂົ້າໜຽວ ປີ້ງໄກ່ ຕຳບັກຫຸ່ງນະເຈົ້າ ໃນນັ້ນກໍມີທອດດຸກຂ້າງນຳເນາະ ໄດ້ມາໃຫ້ນ້ອງໆໄດ້ກິນເມື່ອວານນີ້ນະເຈົ້າ. ພາກັນກິນຫຼາຍເລີຍເນາະ ເພາະວ່າເປັນຂອງມັກເພິ່ນ ໝົດເປັນຖາດເລີຍນະເຈົ້າ. ໄດ້ກິນເຂົ້າໜຽວບ້ານເຮົາແລ້ວແມ່ນມີແຮງຂຶ້ນມາທັນທີເນາະ ນາຄາເຮົາ. ສົມກັບວ່າເປັນລູກຫຼານພັນເຂົ້າໜຽວອີ່ຫຼີນະເຈົ້າ. ກິນອາຫານໃດກໍບໍ່ສູ້ອາຫານລາວເນາະ. ໂຮງແຮມຈະມີບຸບເຟໃຫ້ຕະຫຼອດນະເຈົ້າ, ແຕ່ວ່ານ້ອງໆກໍຍັງຄຶດຫາຕຳບັກຫຸ່ງ, ເຂົ້າໜຽວ, ປີ້ງໄກ່ຄືເກົ່ານະເຈົ້າ. ຂໍຂອບໃຈທ່ານຜູ້ຊົມ 2400 ຄົນນະເຈົ້າ ທີ່ໄດ້ເຂົ້າມາຕິດຕາມຮັບຊົມການຖ່າຍທອດສົດລາຍການບາຍັງຕຽນຄັບ 2026. ທຸກທ່ານສາມາດສະໜັບສະໜູນພວກນ້ອງໆ ດ້ວຍການຊື້ສະຕິກເກີເດີເຈົ້າ, ພຽງແຕ່ອັນລະ 10,000 ກີບ, ໜຶ່ງເຊັດ 50,000 ກີບ, ຈະມີຫ້າອັນນະເຈົ້າ. ຫຼືເສື້ອຜ້າກິລາງາມໆ ເກຣດດຽວກັນກັບນັກກິລາເລີຍ, ພຽງແຕ່ 250,000 ກີບ. ເພື່ອສະໜັບສະໜູນນ້ອງໆເນາະເຈົ້າ, ເພື່ອຕໍ່ຍອດໃຫ້ໄດ້ໄປແຂ່ງຂັນໃນທຸກໆລາຍການນະເຈົ້າ. WAG ໄດ້ປ່ຽນໂຕເອົານ້ອງໂຄຟີຂຶ້ນມາເນາະ, ເຂົ້າມາເນາະເຈົ້າ, ຂໍໂທດຫຼາຍໆ. ເພິ່ນກໍບໍ່ໄດ້ເຮັດຕຳບັກຫຸ່ງເຜັດປານໃດເນາະເຈົ້າ ມື້ວານນີ້ ເພາະວ່າຮູ້ວ່ານ້ອງໆກຳລັງມີແຂ່ງຢູ່ເນາະ, ກໍເລີຍເຮັດແບບລົດຊາດບໍ່ຈັດຫຼາຍຫັ້ນນະເຈົ້າ, ໃສ່ໝາກເຜັດໜ້ອຍໜຶ່ງ. ເພິ່ນກະທ້ວງຢູ່ ເປັນຫຍັງຄືບໍ່ເຮັດເຜັດໆໂລດວ່າຊັ້ນ, ໂຄດເຮົາກະບໍ່ໃຫ້ກິນເຜັດເນາະ, ເຮົາຕ້ອງຮັກສາສຸຂະພາບຮ່າງກາຍໃຫ້ພ້ອມ. ຄິມບໍ່ຮ້ອງ WAG ບໍ? ເບີ 7 ເປີດ ໂອ້ ເຈົ້າ ພຽງແຕ່ສົ່ງກຳລັງໃຈເຂົ້າມາ ກໍຖືວ່າເປັນການສະໜັບສະໜູນນ້ອງໆເຊັ່ນດຽວກັນນະເຈົ້າ. ສາມາດກົດໄລກົດແຊ ເພື່ອສົ່ງກຳລັງໃຈໃຫ້ທັບນາຄາ ເອົາຊະນະການແຂ່ງຂັນໃນຄັ້ງນີ້ໄປໃຫ້ໄດ້ນະເຈົ້າ. ຢູ່ທີ່ບອສ ນ້ອງອະນຸສັກ ລອດວາງຂາໃຫ້ໂທນ ສາຍຟ້ານະເຈົ້າ, ເບິ່ງບໍ່ຄ່ອຍເຫັນປານໃດ ຂໍໂທດຫຼາຍໆ. ທີ 5 ໂທນ ອະນຸສັກ ຍັງ ໂທນໄດ້ບານຄືນມາເນາະ, ສົ່ງຂ້າມໃຫ້ສາຍຟ້າ, ສາຍຟ້າວ່າຈະໜຶ່ງສອງກັບໂຄຟີ. ບອສ ລູ ຄິວ 5 ສົ່ງບານໄວເນາະ, ສົ່ງຄືນມາໃຫ້ລູ ບອສ ສາຍຟ້າ ສາຍຟ້າ ເປັນບານຂອງໃຜເນາະ? ເປັນບານຂອງເອເວີແກນ. ບອສລົງເດີ. ຢູ່ທີ່ເອເວີແກນ. ກອງເຊຍເພິ່ນຮ້ອງແບບເສຍດາຍເນາະ. ໂທນ ອູ້ ສົ່ງບານຜິດພາດເນາະ. ລົ້ມໄປແລ້ວ ເອເວີແກຣນ. ມີອາການບາດເຈັບໄປແລ້ວນະເຈົ້າ ເອເວີແກຣນ. ຈະປ່ຽນໂຕຫຼືບໍ່? ຖ້າທັກເຂົ້າມາທາງເພຈ ອາດຈະຕອບຊ້າໜ້ອຍໜຶ່ງນະເຈົ້າ ເພາະວ່າທີມງານທຸກຄົນແມ່ນໄດ້ມາຮ່ວມລາຍການແຂ່ງຂັນນະເຈົ້າ ຕິດພາລະກິດເນາະ. ເພາະຕອນນີ້ເຮົາມີສອງລາຍການເລີຍ. ແລ້ວເປັນຈັ່ງໃດ ແອດຈະປະສານຫາທາງບ້ານເຮົາເນາະ ແລ້ວໃຫ້ຂໍເບີໃຫ້ເພິ່ນ ເອົາເບີຕິດຕໍ່ໃຫ້ເນາະເຈົ້າ. ຖ້າສົນໃຈຊື້ເສື້ອ ຫຼື ສະຕິກເກີ ແມ່ນສາມາດຕິດຕໍ່ຫາເພິ່ນໄດ້ເນາະເຈົ້າ ຈະໄດ້ແກ້ໄຂໄປກ່ອນເນາະ. ປ່ຽນໂຕອອກໄປແລ້ວນະຄົນນັ້ນ. ຢູ່ທີ່ນ້ອງອະນຸສັກ. ສາຍຟ້າ. ເບີ 29 ນີ້ໂຕນ້ອຍແຕ່ໄວເນາະ. ບອສ ສົ່ງໃຫ້ອະນຸສັກ. ອະນຸສັກໃຫ້ໂຄຟີ ໂຄຟີ ຈິດສາຍຟ້າ ຖືກເອເວີແກຣນສະກັດອອກໄປ. ເປັນເກມທີ່ສູສີເນາະເຈົ້າ. ຕ່າງຝ່າຍຕ່າງປະໝາດບໍ່ໄດ້ເລີຍ. ອຸ້ຍ ອັນຕະລາຍຫຼາຍ. ດູ ຢູ່ທີ່ເບີ 4 ເບີ 4 ສວນຂຶ້ນມາອີກໃໝ່ອີກເນາະ ເອເວີແກຣນ. ໃຈຫາຍເລີຍເນາະ ລູກເມື່ອກີ້ນີ້. ເຈົ້າ ສະກໍຕອນນີ້ສະເໝີກັນໄປທີ່ 0 ປະຕູຕໍ່ 0 ເດີເຈົ້າ. ຂໍໂທດຂໍອະໄພ ຜູ້ປັກສະກໍເພິ່ນຕິດພາລະກິດຢູ່ເນາະ. ສາຍຟ້າ ສົ່ງຂ້າມມາໃຫ້ຄິວ 5 ຄືນໃຫ້ບອສ. ເປັນບານຟາວຂອງເອເວີແກຣນ. ສະກໍຕອນນີ້ສະເໝີກັນໄປທີ່ 0 ປະຕູຕໍ່ 0 ເຈົ້າ. ອະນຸສັກ. ອຸ້ຍ ຊ້ຳເຂົ້າບໍ່? ອີ ຄິວ 5 ໜ້າເສຍດາຍເນາະ. ຖ້າມີຄົນຊ້ຳເມື່ອກີ້ນີ້ແມ່ນເປັນປະຕູເລີຍເນາະ ເພາະວ່າອະນຸສັກສົ່ງເຂົ້າມາໃຫ້ງາມຫຼາຍ. ປັນບານເຕະມຸມຂອງເອເວີແກຣນ ໂຕເຕັງຈາກ ສປ ຈີນ. ຜ່ານມາເພິ່ນແມ່ນຄອງອັນດັບໜຶ່ງຂອງຕາລາງມາຕະຫຼອດເລີຍນະເຈົ້າ. ການຈະກິນເອເວີແກຣນແມ່ນບໍ່ງ່າຍ ເພາະເພິ່ນຍັງບໍ່ໄດ້ເສຍໃຜເລີຍ. ມາຢູ່ແຖວໜ້າກົນເຮົາເທື່ອໃດລະແອດໃຈຫາຍເນາະ. ສາຍຟ້າສວນຄືນມາໄວໆ ຜ່ານໄດ້ບໍ່? ຜ່ານ ເປັນປະຕູຂອງ WIG. ໂອ້ ເກັ່ງມາກ ສຸດຍອດເນາະ. ຫາກກໍເວົ້າເນາະວ່າຈະກິນເຂົາເຈົ້າບໍ່ແມ່ນງ່າຍເນາະ. ສປປ ລາວເຮົານຳ ສປ ຈີນ ຈາກທີມເຈົ້າພາບເອເວີແກຣນໄປ 1 ປະຕູຕໍ່ 0. ຂໍໃຫ້ນ້ອງໆເຮົາຕ້ານໄວ້ໃຫ້ໄດ້ເນາະ. ນຳຂຶ້ນ 1-0 ແລ້ວ ແຕ່ກໍຍັງປະໝາດບໍ່ໄດ້ເລີຍ. ເປັນການຍິງຂອງນ້ອງສາຍຟ້າ ຄຳຈັນເນາະເຈົ້າ ເມື່ອກີ້ນີ້ ມາໃນເບີ 7 ລັກກີ້ນຳເບີເນາະ. ໂອ້ຍ ສົ່ງບານພາດເນາະ ຄິວ 5 ສາຍຟ້າ ສະປີດຂຶ້ນມາໃໝ່ເນາະ. ຍັງຜ່ານໄປໄດ້ຢູ່ ສົ່ງເຂົ້າມາຕິດເບີ 9 29 ສົ່ງມາວ່າຈະໃຫ້ເບີ 4 ກອງຫຼັງເຮົາຍັງໄດ້ຢູ່ ບອສ ລູ ອະນຸສັກ ຢູ່ທີ່ນ້ອງສາຍຟ້າ. ສາຍຟ້າເຮົານີ້ມັນຈະຖືກຈັບບໍ່ຕ່ຳກວ່າສອງຫຼືສາມຄົນນະເຈົ້າ ເພາະເພິ່ນອາໄສຄວາມໄວເນາະ ສະປີດ ສາຍາເພິ່ນແມ່ນສະປີດເນາະ. ສາຍຟ້າ ສາຍຟ້າ ຍັງບໍ່ຜ່ານເບີ 7 ອຸ້ຍ ເກືອບເປັນປະຕູທີສອງເນາະ ໂດຍນ້ອງຄິວ 5. ຂໍອີກລູກໜຶ່ງໃຫ້ສະບາຍໃຈແດ່ເນາະ ເຮົາຈຶ່ງຫາຍໃຈໂລ່ງ. ຕອນນີ້ຍັງລຸ້ນຈົນສັ່ນແລ້ວເນາະ ຕອນນີ້ແອດກໍໄດ້. ອະນຸສັກສົ່ງເຂົ້າມາ ໂອ້ ຕິດຂອບປະຕູ ທີ່ເບີ 9 ເບີ 9 ສົ່ງຂ້າມໄປ. ເບີ 9 ສົ່ງຍາວຂຶ້ນໄປ ວ່າຈະໃຫ້ເບີ 4 ເຂົ້າມືຜູ້ຮັກສາປະຕູ ເປ້ ໄຊຍະລາດ ນອນຢູ່ເນາະ ນອນເບິ່ງ ຈອບເບິ່ງສະຖານະການ ແລ້ວສົ່ງຍາວຂຶ້ນມາໃຫ້ສາຍຟ້າ ໂອ້ ບໍ່ທັນເທື່ອເນາະ. ມີຄອມເມັນມາວ່າສາຍຟ້າໄວສຸດ ເພິ່ນວ່າ. ແມ່ນ ເພິ່ນເລີຍເປັນ ມີສາຍາວ່າສະປີດເນາະ. ໝູ່ເພິ່ນບາງຄົນກໍເອີ້ນລູກຊີ້ນ. ຈີນເພິ່ນຢາກໄດ້ຟາວເນາະ ໂຄ້ດເພິ່ນວ່າ ເອົ້າ ເປັນຫຍັງຄືບໍ່ຟາວ ເພາະວ່າກຳມະການຍັງບໍ່ເປົ່າເນາະ. ດູ ເປ້ເຮົາສົ່ງສັນຍານໃຫ້ໝູ່ຕະຫຼອດເນາະ ບໍ່ຢາກໃຫ້ໝູ່ອັນນັ້ນ. ບອສ ສາຍຟ້າ ດູ ໂທນ ໂທນ ຈະພິກໄດ້ບໍ່? ສົ່ງໃຫ້ຄິວ 5 ກ່ອນເນາະ ຢູ່ທີ່ອະນຸສັກ. ຕັ້ງນີ້ WIG ນາຄາເຮົາໄດ້ຄອງບານຫຼາຍກວ່າເນາະ ເຂົ້າມືຜູ້ຮັກສາປະຕູ. ຂໍອີກປະຕູໜຶ່ງເນາະ. ທີ່ສາຍຟ້າ ໂທນ ກຳມະການເປົ່າໃຫ້ພັກດື່ມນ້ຳ. ກອງເຊຍເຮົາເນາະ ຫຼືແຟນບານຈາກຊຽງໄຮ້ ເອື້ອຍອາລິສາ. ຫັ້ນແຫຼະ ທຸງເພິ່ນເອົາໄວ້ໃສເນາະ? ອໍ ວັນນີ້ເຮົາມີທຸງມານຳ ເກາະຢູ່ເສື້ອເຮົາ. ໂອ້ ອໍ ແມ່ນໆ ມີທຸງຢູ່ເທິງເສື້ອເພິ່ນເນາະ. ພ້ອມດ້ວຍສາມີເນາະເຈົ້າ ເພິ່ນມານຳ ເພື່ອມາເຊຍຕິດຂອບສະໜາມໃນທຸກນັດເລີຍເນາະ ບໍ່ພາດເລີຍ. ມື້ວານນີ້ເພິ່ນກໍໄດ້ກະກຽມອາຫານມາໃຫ້ນ້ອງໆເຊັ່ນດຽວກັນເນາະ ກິນແລ້ວໃຫ້ມີແຮງເພິ່ນວ່າ. ຜູ້ທີ່ເພິ່ນຊື້ກະແລັມເປັນລາງວັນໃຫ້ນ້ອງໆເນາະເຈົ້າ. ເພິ່ນກໍຍັງເວົ້າອີກວ່າ ຫຼັງຈາກ U11 ເຕະແລ້ວແລ້ວກໍຢາກໄປຕິດຕາມໄປເຊຍເນາະ ຢູ່ເມືອງຊູໂຈເຊັ່ນດຽວກັນ. ຕ້ອງຂໍຂອບໃຈນ້ຳໃຈເພິ່ນ ພ້ອມດ້ວຍສາມີເນາະ ຫຼາຍໆ ເພາະເພິ່ນເອງກໍເປັນ ເທົ່າກັບເປັນຕົວແທນກອງເຊຍຂອງ ສປປ ລາວເຮົານະເຈົ້າ. ບານຢູ່ທີ່ເອເວີແກນ. ໂຄ້ດຕ້ອງຊີ້ບອກນ້ອງໆແດ່ເນາະ ວ່າຄວນຢູ່ບ່ອນໃດອັນໃດ ເພາະວ່າເຮົາຈະເສຍລູກບໍ່ໄດ້ເລີຍເນາະ ເສຍປະຕູບໍ່ໄດ້ເນາະ ເພາະວ່າຕອນນີ້ຍັງນຳຢູ່ ມີໂອກາດຊະນະເພື່ອເຂົ້າໄປຮອບຊິງຊະນະເລີດ. ໂອ້ຍ ຍັງໄດ້ຢູ່ເນາະ ເກັ່ງຫຼາຍ ເກັ່ງຫຼາຍ ນ້ອງໆເຮົາຍັງຊ່ອຍກັນຕ້ານໄດ້ດີເນາະ. ເປັນບານເຕະມຸມຂອງເອເວີແກນ. ເລີ່ມເດືອດແລ້ວເນາະ ຢູ່ໃນສະໜາມ. ໂຄ້ດ ສປ ຈີນ ກໍເລີ່ມໃຊ້ສຽງດັງຂຶ້ນເນາະ ເພື່ອຄຸມ ເອເວີແກນ ເຕະເຂົ້າໄປ ອອກຫຼັງໄປເນາະ. ເປັນບານຕັ້ງເຕະຂອງ WIG. ຢາກໃຫ້ເວລາໝົດເດ້ເນາະ ແອດລຸ້ນຈົນມືສັ່ນນະ. ຖ້າບໍ່ມີຂາຕັ້ງແມ່ນຖ່າຍແລ້ວແມ່ນຄືຊິສັ່ນຢູ່ເນາະ. ທີ່ສາຍຟ້າ. ເປັນບານຂອງເອເວີແກນ ເຕະມາທີ່ແດນກາງໃຫ້ເບີ 9 ບອສເຮົາຍັງໄດ້ຢູ່. ສາຍຟ້າສົ່ງໃຫ້ລູ ລູ ເຂົ້າມືຜູ້ຮັກສາປະຕູ. ຍັງຈັກນາທີເນາະ ແອດກໍຢາກໂທໄປຖາມຢູ່ເນາະ ແຕ່ວ່າລຸ້ນໃຫ້ເວລາໝົດໄວໆເນາະຕອນນີ້. ດູສາຍຟ້າ ດູອະນຸສັກ ອະນຸສັກຫຍັງ ວ່າຈະສົ່ງໃຫ້ໂທນເນາະ ແຕ່ຕິດເບີ 7 11 ສົ່ງຄືນໃຫ້ເບີ 7 ເປັນບານຟາວຂອງ WIG. ຕອນນີ້ ສປປ ລາວເຮົານຳ ສປ ຈີນ ໄປ 1 ປະຕູຕໍ່ 0 ເຈົ້າ ໃນຮອບຮອງຊະນະເລີດເນາະ ຫຼື ສີ່ທີມສຸດທ້າຍ. ໂອ້ ເປັນບານຟາວຂອງເອເວີແກຣນ. ມາເບິ່ງວ່າອະນຸສັກຈະສົ່ງບານເຂົ້າໄປໃຫ້ໝູ່ຊ້ຳໄດ້ຫຼືບໍ່ເນາະ. ຂໍຂອບໃຈທ່ານຜູ້ຊົມ 3,700 ຄົນເນາະເຈົ້າ ທີ່ໃຫ້ການຮັບຊົມການຖ່າຍທອດສົດຮອບຮອງເນາະ ຮອບຮອງຊະນະເລີດ ຫຼື ເຊມິໄຟນອລໃນຄັ້ງນີ້. ອະນຸສັກສົ່ງເຂົ້າໄປ ອອກຫຼັງໄປເນາະ ໜ້າເສຍດາຍ. ໂອ້ ເບີ 29 ສົ່ງໃຫ້ເບີ 11 ເບີ 11 ຄືນໃຫ້ເບີ 7 ເບີ 7 ຢ່າຟ້າວເດີລູກເອີຍ ຢູ່ທີ່ເບີ 8 ເບີ 8 ສົ່ງເຂົ້າມາກະ ໂອ້ ໄຄແນ່ເນາະ ຖືກນ້ອງສາຍຟ້າສະກັດອອກມາໄດ້ເນາະ. ຫາຍໃຈຫາຍຄໍບໍ່ທັນແລ້ວເນາະຕອນນີ້ ສາຍຟ້າ. ເປັນບານໂຍນຂອງ WIG ໂດຍນ້ອງສາຍຟ້າ. ເບີ 7 ໂມ່ງອອກມາໃຫ້ໝູ່. ອຸ້ຍ ໂອ້ຍ ໄຄແນ່ ຍັງບໍ່ເປົ່າເນາະ ກຳມະການຍັງບໍ່ເປົ່າ. ຢູ່ທີ່ບອສ. ອຸ້ຍ ເປ້. ເຂົ້າມືຜູ້ຮັກສາປະຕູຂອງເຮົາເນາະ. ຢູ່ນີ້ຮ້ອນຫຼາຍເດີເຈົ້າ. ໄດ້ຍິນເພິ່ນວ່າຍາມໜາວກໍໜາວຫຼາຍ, ຍາມຮ້ອນກໍຮ້ອນຫຼາຍນະເຈົ້າ. ເຮົາຕ້ອງໄດ້ລະວັງອຸປະກອນຂອງເຮົາຕະຫຼອດເນາະເຈົ້າ, ເພາະວ່າອາກາດຮ້ອນຫຼາຍ, ອຸນຫະພູມຂຶ້ນສູງກໍຈະເຮັດໃຫ້ໂທລະສັບດັບໄປເລີຍເນາະ. ເວລາແອດຖ່າຍກໍຈະເຊັກເບິ່ງຄວາມຮ້ອນຕະຫຼອດເນາະ. 1-1 ກັບເບີ 11 ເນາະ ສາຍຟ້າ ຍັງຕິດຜູ້ຫຼິ້ນຂອງເອເວີແກຣນ. ສາຍຟ້າ ຖືກເບີ 12 ສະກັດອອກໄປ. ສາຍຟ້າສົ່ງໃຫ້ໝູ່ ໂມ່ງເຂົ້າໄປ ຄ່ອຍເກີນໄປເນາະ ໂທນ ເຂົ້າມືຜູ້ຮັກສາປະຕູເລີຍ. ອະນຸສັກ ໂຄດຕ້ອງເຮົາຮ້ອງບອກນ້ອງໆເນາະ ໃຫ້ຢືນຢູ່ຕຳແໜ່ງເນາະ. ຫຼິ້ນຕາມແຜນເພິ່ນແມ່ນຊະນະແນ່ນອນເນາະ ເພິ່ນວ່າ. ຢູ່ທີ່ເບີ 12. ເອເວີແກນໂຍນເຂົ້າມາ ເປ້ຄືນໃຫ້ບອສ ຢູ່ທີ່ອະນຸສັກ ອະນຸສັກສົ່ງໃຫ້ໂທນ ໂທນຂ້າມມາ ລູ ລູ ອອກຂ້າງໄປເນາະ. ສະກໍຕອນນີ້ WIG ນາຄານຳເອເວີແກນໄປ 1 ປະຕູຕໍ່ 0 ເຈົ້າ. ການເຮັດປະຕູໃນແຕ່ລະຄັ້ງແມ່ນບໍ່ງ່າຍເລີຍເນາະ ເພາະວ່າເພິ່ນເປັນທີມໂຕເຕັງອັນດັບໜຶ່ງຂອງ ສປ ຈີນ ໃນລາຍການນີ້ເລີຍເນາະ. ເປ້ສົ່ງຂຶ້ນມາ ຍັງຕິດເອເວີແກນ. ຟີ ຟີ ວ່າຈະສົ່ງເຂົ້າໄປໃຫ້ໂທນເນາະ ແຕ່ຍັງຕິດເບີ 4. ແອດຕອນນີ້ແມ່ນຢາກໄດ້ຍິນສຽງໝາກຫວີດເປົ່າໝົດເວລາໄວໆເນາະ. ແອດຄິດວ່າຜູ້ຊົມທາງບ້ານກໍຄົງຄິດເຊັ່ນດຽວກັນເນາະ ເພາະຕອນນີ້ເຮົາໄດ້ນຳແລ້ວ. ຖ້າຊະນະແມ່ນຈະໄດ້ໄປພົບກັບທີມເຈົ້າພາບຢາງພຸເນາະ. ຢາງພຸແມ່ນໄປຖ້າແລ້ວ ເພິ່ນໄດ້ເອົາຊະນະທີມອີເລເວັນຈາກບາຊາໄປດ້ວຍການຍິງຈຸດໂທດເນາະ ມື້ກີ້ນີ້. ເກມກິລາອັນໃດກໍເກີດຂຶ້ນໄດ້ເນາະ. ທຳອິດບາຊາກໍແມ່ນຕິດອັນດັບໜຶ່ງກັບສອງມາໂດຍຕະຫຼອດເຊັ່ນດຽວກັນ ແຕ່ໄປເສຍໃຫ້ກັບຢາງພຸ. ໂຄ້ດຕ້ອງບອກຢ່າຟ້າວເດີ. ອະນຸສັກ ແດດເລີ່ມມາໃກ້ແອດຫຼາຍ ກໍບໍ່ຄ່ອຍເຫັນດີປານໃດເນາະເຈົ້າ. ເປັນບານຂອງເອເວີແກນ ເບີ 30 ຢູ່ທີ່ເບີ 12 ເບີ 4. ເປ້ຍັງໄດ້ຢູ່. ເປ້ສົ່ງໃຫ້ຄິວ 5 ສາຍຟ້າສົ່ງຂ້າມມາ ວ່າຈະໃຫ້ຄິວ 5 ເນາະ ເປັນບານຂອງເອເວີແກນ. ສະກໍຕອນນີ້ ສປປ ລາວເຮົານຳ ສປ ຈີນ ໄປ 1 ປະຕູຕໍ່ 0 ເຈົ້າ. ໂທລະສັບຮ້ອນແລ້ວເນາະເຈົ້າ. WIG ມີການປ່ຽນໂຕ ເອົາແຫຼມເຂົ້າມາ ຫຼື ແລມໂບ້ເນາະ. ໂທນ ຢູ່ທີ່ບອສ ສະກັດອອກໄປກ່ອນເນາະ ເພາະເອເວີແກນພະຍາຍາມບຸກໜັກຄືກັນເນາະ. ບອສສະກັດອອກໄປກ່ອນ. ເຢ ໝົດເວລາ. ໂອ້ ໝົດ ດເວລາໃນຮອບຮອງຊະນະເລີດ WIG ນາຄາ ຕົວແທນຈາກ ສປປ ລາວ ເອົາຊະນະທີມຕົວເຕັງອັນດັບໜຶ່ງຂອງ ສປ ຈີນ ເອເວີແກນ ໄປທີ່ 1 ປະຕູຕໍ່ 0 ເຮັດໃຫ້ສາມາດຜ່ານເຂົ້າຮອບຊິງຊະນະເລີດໄປໄດ້ນະເຈົ້າ.